ສຸກສະບາຍດີພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ອີກເປັນມື້ໜຶ່ງ ຍາມຄ່ອຍຄ່ຳລົງແລງເນາະ ຢູ່ລາວໆປະມານໃກ້ຊິຮອດ 6 ໂມງແລງແລ້ວ. ທາງພໍ່ບ້ານພາເລາະກະໄດ້ມາຢ້ຽມຢາມຜູ້ຫຼັກຜູ້ໃຫຍ່ເພິ່ນເນາະ ກະໄດ້ມາພົບມາເຫັນລູກລະເບີດຕົກຄ້າງແຕ່ສະໄໝສົງຄາມ ເພິ່ນກະໄດ້ເອົາມາອະນຸລັກຮັກສາໄວ້ເນາະ ເອົາໄວ້ໃຫ້ລູກໃຫ້ຫຼານ ຄົນເກີດໃໝ່ໃຫຍ່ລຸນນີ້ຮູ້ເຫັນເນາະ. ອັນນີ້ລະເບີດແຕ່ຄາວສະໄໝສົງຄາມ ເພິ່ນໄດ້ເອົາມາຖິ້ມໃສ່ນີ້ລະ ພໍ່ແມ່ປະຊາຊົນ ຈັກນ້ອຍຈັກໃດ ຈັກແມ່ນຂະໜາດໃດລະເນາະ. ອັນນີ້ລະພໍ່ບ້ານພາເລາະກະບໍ່ຮູ້. ອັນນີ້ມັນເປັນໂຕໜັງສື ໂຕໜັງສືເພິ່ນຈະຂຽນວ່າຈັ່ງໃດເນາະ ມັນເປັນໂຕພາສານະ ຮູ້ຈັກແຕ່ວ່າ 500 ຕໍ່ໆມານີ້ລະ 82 ອັນນັ້ນລະເປັນໃບພັດ ມຶ້ງມັນທາງໃນລະເພິ່ນເອົາອອກໝົດລະເດີ. ເພິ່ນເອົາອອກໝົດແລ້ວ ລູກລະເບີດມັນຫັ້ນນາ ໃຫ້ມັນເທື່ອແລ້ວກະມຶ້ງມັນຫັ້ນລະ. ອັນນີ້ລະໃຫ້ທ່ານຜູ້ຊົມຮູ້ເຫັນ ຄົນລຸ້ນໃໝ່ນີ້ແມ່ນຫຍັງອັນນີ້ ເພາະວ່ານີ້ລະລະເບີດຕົກຄ້າງສະໄໝສົງຄາມ ທາງຜູ້ຫຼັກຜູ້ໃຫຍ່ເພິ່ນລະເອົາມາໄວ້ ເອົາໄວ້ເບິ່ງໄວ້ຊົມ ໃຫ້ລູກໃຫ້ຫຼານຜູ້ເກີດໃໝ່ໃຫຍ່ລຸນອັນນີ້ລະຮູ້ເຫັນ. ເອົາໄປເບິ່ງອີກບ່ອນໃໝ່ເນາະ. ກໍແລ້ວກໍຍັງສົມບູນແບບ ສົມບູນແບບ ທ່ານຜູ້ຊົມເອີຍ ຍັງສົມບູນແບບເດີ. ລະເບີດຕົກຄ້າງ ລະເບີດຕົກຄ້າງ ສະໄໝສົງຄາມ. ອັນນີ້ລະເປັນນີ້ເດີ ອັນນີ້ລະເປັນອີກໜ່ວຍໜຶ່ງ. ໂຕນີ້ລະມັນເສື່ອມໂຊມໄປແລ້ວເນາະ ມັນເສຍຫາຍໄປໝົດແລ້ວ ທັງຫົວມັນກະບໍ່ມີແລ້ວ. ອັນນີ້ກະແຕກແລ້ວ ຖືວ່າມັນຕົກລົງມາແລ້ວ ຄືຊິແມ່ນແມ່ນຫຍັງລະເນາະ. ຄັນວ່າ ຄັນມັນລະເບີດນີ້ ມັນລະເບີດໝົດນີ້ເລີຍ ມັນອາດຈະເກີດເປັນຊິງເປັນຊິງ ກະພາໃຫ້ເຫຼັກອັນນີ້ລະເປັນສະເກັດມັນເນາະ ແຕກໄປຖືກຜູ້ຖືກຄົນ. ມັນໜາເດ້ທ່ານຜູ້ຊົມເອີຍ ຄວາມໜາມັນບໍ່ແມ່ນຮອດ 3-4 ເຊັນພຸ້ນບໍ ຄວາມໜາມັນນີ້ເນາະ. ນີ້ລະ ໂຕນີ້ລະ ທໍ່ແຕ່ວ່າຫົວມັນລະບໍ່ມີ ບໍ່ມີ ເພິ່ນກະຊິແມ່ນຫາບໍ່ເຫັນລະ ເພິ່ນລະບໍ່ໄດ້ອັນນັ້ນ ເພິ່ນກະເອົາມາໄວ້ຢູ່ ແຕ່ວ່າເພິ່ນບໍ່ໄດ້ປະກອບເຂົ້າ ມັນບໍ່ມີຫົວມັນເນາະ. ອັນນີ້ກະຕາມເບິ່ງລະຊິປະມານຊ່ຳດຽວຫັ້ນລະ ລຸ້ນດຽວຫັ້ນລະ. ອັນນີ້ລະມັນກະເກົ່າແກ່ໄປແລ້ວ ຈາກໄລຍະນັ້ນມາເຖິງປັດຈຸບັນນີ້ ມັນກະຈະເຂົ້າເທົ່າໃດ 40 ປີ 50 ປີແລ້ວເນາະ. ນີ້ລະອາຍຸການຂອງເພິ່ນເອົາມານີ້ກະ ນີ້ລະຄວາມໜາຂອງມັນນະ ເກືອບຈະເຂົ້າວ່າ 2 ເຊັນເດີ 2 ເຊັນ. ອັນນີ້ ອັນນີ້ມຶ້ງມັນຢູ່ນີ້ລະ ເພິ່ນຄວັດອອກໝົດແລ້ວ. ຖ້າມັນສັງຫານໝົດອັນນີ້ລະ ມັນຊິແຕກເປັນຊິງໆອອກໄປເລີຍ. ຖືກຄົນແລ້ວກະຖືວ່າ ອັນນີ້ມັນເລີຍແຫຼະ ຖືກນີ້ທ່ານຜູ້ຊົມເອີຍ. ອັນນີ້ລະເປັນສະເກັດມັນ ໄປຕັດແຂ້ງຕັດຂາຕັດນັ້ນຄົນນັ້ນລະ. ຫາກແຕ່ວ່າຄົນລາວເຮົາກະຍັງລອດມາໄດ້ເນາະ ເພາະວ່າມັນມີນັ້ນລະ ມີພູມີຜາຫຼາຍເນາະ ມີບ່ອນຊ່ອນບ່ອນລີ້ ຖິ້ມລົງມາກະຖິ້ມລົງມາຊື່ໆຫັ້ນແຫຼະ. ຄົນມາຢູ່ໃນຖ້ຳ ຢູ່ໃນພູໃນຜາພຸ້ນ. ອັນນີ້ລະ ຖ່າຍໃຫ້ທ່ານຜູ້ຊົມຮູ້ເຫັນເດີ ຢູ່ທີ່ເມືອງທ່າແຂກ ແຂວງຄຳມ່ວນ. ຖ້າທ່ານຜູ້ຊົມຜູ້ໃດຢາກມາເບິ່ງດ້ວຍຕົນເອງ ກະຕິດຕໍ່ມາຫາພໍ່ບ້ານພາເລາະເນາະ. ພໍ່ບ້ານພາເລາະກະຊິພາມາ. ເພິ່ນກະເປັນຜູ້ຫຼັກຜູ້ໃຫຍ່ລະ. ອັນເດ ລົດເພິ່ນກະເດ ລົດເພິ່ນກະປາຍລັດ. ເຮືອນເພິ່ນລະຢູ່ບໍ່ໃກ້ບໍ່ໄກເນາະ ຢູ່ເມືອງທ່າແຂກນີ້ລະເນາະ. ນີ້ລະ ຄືພໍ່ບ້ານພາເລາະລະກະໄດ້ ຮູ້ຈັກ ລຶ້ງເຄີຍກັບເພິ່ນ ຈຶ່ງໄດ້ມາຫຼິ້ນມາຫົວ ແລ້ວກໍເລີຍມາຮູ້ມາເຫັນ ແລ້ວກໍເລີຍໄດ້ເກັບພາບ. ເອົາ ການຖ່າຍທຳເນາະ ທັງເມັດທັງມວນ ກໍຊິພໍປະມານນີ້ລະ ໃຫ້ທ່ານຜູ້ຊົມໄດ້ຮູ້ເຫັນ. ຈາກນີ້ໄປ ກໍຂໍອະນຸຍາດນຳ FC ເນາະ ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້ເນາະ. ໂອກາດໜ້າ ຊິພາທ່ານຜູ້ຊົມໄປເບິ່ງຫຼາຍໆບ່ອນອີກເນາະ. ຄຳວ່າສະບາຍດີ ສະຫວັດດີ.